ຕອນນັ້ນເຂົາເຮັດຢູ່ແຕ່ບໍ່ມີເງິນ. ຄຳວ່າຈົດ ເຂົາເຮັດໃບສຳມະໂນຄົວແຕ່ບໍ່ມີເງິນເລີຍບໍ່ໄດ້ເຮັດ. ຫາເງິນເຮັດສຳມະໂນຄົວບາດນີ້. ຫາເງິນ ຈັກຊິຫາຈັ່ງໃດ. ພີ່ນ້ອງເອີຍເນາະ ຕອນເຊົ້ານະບໍ່ໄດ້ໄປທາງໄຮ່ມື້ນີ້ເນາະ. ບໍ່ ແຖມຜູກແຂນຫຼານສາວກົງມີ ລູກອ້າຍລາວມື້ເຊົ້ານີ້. ເອົ້າ ເປັນຫຍັງນະ? ແຈ້ງໄປ ແຕ່ຖາມແມ່ກ່ອນ ຫຼືວ່າຄະລຳ ຫຼືບໍ່ໄດ້ຄະລຳແບບນີ້. ເອົ້າ ຄັນເຂົາຜູກແຂນອີ່ຫຍັງຄະລຳຫຼືບໍ່? ຢ້ານເຂົາຂີ້ຮ້າຍແບບນັ້ນ. ເອົ້າ ເວົ້າອີ່ຫຼີ. ເອົ້າ ໄປຊີ້ກໍເຄີຍມີບໍ່ອັນນີ້? ມີ ແບບວ່າ ໂພດໂພອັນນີ້ພີ່ນ້ອງເນາະ ແດດຮ້ອນ ແສບບີບີເນາະ ເປັນເວລາທ່ຽງພໍດີເນາະ ຖືວ່າພັກກິນເຂົ້າກິນນ້ຳເນາະພີ່ນ້ອງເນາະ. ມື້ນີ້ກະເປີດພາບມຸມກ້ອງມາພີ່ນ້ອງເນາະ ພໍດີວ່າມື້ວານນີ້ຕອນແລງເນາະ ເຄສຂອງທາງນ້ອງລາພີ່ນ້ອງເນາະ ຫຼັງຈາກຖ່າຍຄລິບລົງໄປ ແລ້ວກະມີພີ່ນ້ອງ FC ເຮົາໃຫ້ຄວາມສົນໃຈຫຼາຍເນາະພີ່ນ້ອງເນາະ ເພາະວ່ານ້ອງເພິ່ນເປັນຄົນເວົ້າຈາມາລະຍາດດີເນາະພີ່ນ້ອງເນາະ. ມື້ນີ້ກໍເລີຍຈະເຂົ້າມາຕິດຕາມໃຫ້ພີ່ນ້ອງເບິ່ງນຳກັນອີກເນາະພີ່ນ້ອງເນາະ. ເມື່ອວານນີ້ກະມັນ ເຮົາເຂົ້າມາກະຖາມກະເລື່ອງລາວກະມັນຢາກຄ່ຳມືດແດ່ເນາະພີ່ນ້ອງເນາະ. ເນາະພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເພີ່ມເຕີມແດ່ກະນີ້ແຫຼະພີ່ນ້ອງເນາະ ຈະເຂົ້າໄປຢ້ຽມຢາມທາງນ້ອງລາເນາະ. ນ້ອງລານີ້ເປັນຍາດພີ່ນ້ອງກັບທາງນ້ອງກອງມີເນາະພີ່ນ້ອງເນາະ. ທາງພໍ່ນ້ອງກອງມີນີ້ຈະເປັນທາງ ເປັນອ້າຍຂອງທາງແມ່ນ້ອງລາເນາະ. ຄັນຊິເວົ້າກັບທາງນ້ອງລາ ເອີ້ນທາງນີ້ກໍເປັນເອື້ອຍຫັ້ນແຫຼະພີ່ນ້ອງ ເອີ້ນທາງນ້ອງກອງມີກໍເປັນເອື້ອຍ ເປັນລູກພີ່ລູກນ້ອງຫັ້ນແຫຼະພີ່ນ້ອງເນາະ. ເອົາງ່າຍໆຊະພີ່ນ້ອງເນາະ. ເຮືອນລາວກໍຢູ່ນຳກັນສອງຄົນ ສອງແມ່ລູກເນາະພີ່ນ້ອງເນາະ. ພໍ່ກໍເສຍຊີວິດຕັ້ງແຕ່ນ້ອຍ ເກີດມາກໍຍັງບໍ່ທັນໄດ້ເຫັນພໍ່ເນາະ. ດຽວນີ້ກໍຢູ່ກັບແມ່ສອງຄົນ ລ້ຽງຊ່ອຍຫາຢູ່ໃນກິນແມ່ເນາະ. ທັງເອື້ອຍສອງຄົນກໍມີຄອບຄົວແລ້ວພີ່ນ້ອງເອີຍ ແຕ່ວ່າກໍນານໆທີມາຢ້ຽມມາຢາມເນາະ. ເຮືອນຊານລານແປ້ນນີ້ກໍຫຼັງໃຫຍ່ຢູ່ພີ່ນ້ອງເນາະ ແຕ່ວ່າກໍສິ່ງທີ່ເຮົາເຫັນກໍມັນກໍຍັງຂາດຫຼາຍສິ່ງຫຼາຍຢ່າງເນາະ ທີ່ຍັງຂາດຕໍ່ເຕີມຢູ່ ເພາະວ່າບໍ່ມີຄອບຄົວອັນຜູ້ຊາຍ ຫຼືວ່າບໍ່ມີເສົາຫຼັກຫັ້ນແຫຼະພີ່ນ້ອງເນາະ. ທາງນ້ອງເພິ່ນກໍປະຄັບປະຄອງຊ່ອຍທາງແມ່ຕົວນີ້ກໍພີ່ນ້ອງເນາະ ຖາງໄຮ່ ປູກເຂົ້າປູກນ້ຳໄວ້ກິນເນາະ. ແຕ່ວ່າຂໍຊື່ນຊົມຄືທາງນ້ອງເພິ່ນນີ້ ໂອ້ ພີ່ນ້ອງເອີຍ ຂະຫຍັນໄດ໋ເນາະ. ຕາມທີ່ເຮົາສຳຜັດມານີ້ ນ້ອງເພິ່ນກໍເປັນຄົນເວົ້າມາລະຍາດດີ ແລ້ວກໍເປັນຄົນແບບວ່າບໍ່ເວົ້າແຂງກະດ້າງນະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ກໍທຳໃຫ້ພີ່ໃຫ້ນ້ອງໃຫ້ຄວາມສົນໃຈ. ມື້ນີ້ກໍມາຕິດຕາມໃນຊ່ອງຂອງທາງບ່າວຊຽງ ອັບເດດໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ພຸ້ນລະ ດຽວໄປເບິ່ງນຳກັນຢູ່ເຮືອນທາງນ້ອງເພິ່ນພຸ້ນລະພີ່ນ້ອງເນາະ ເປັນຈັ່ງໃດມາແຕ່ຖາງໄຮ່ຖາງສວນແລ້ວບໍ່ເນາະ. ນີ້ແຫຼະພີ່ນ້ອງເນາະ ຮູບຮ່າງບ້ານຂອງທາງນ້ອງລາເນາະ ທີ່ຢູ່ກັບແມ່ສອງຄົນ. ອັນນີ້ກໍຊິເປັນບ້ານໃກ້ເຮືອນຄຽງ ເຂົາເຈົ້າມານັ່ງຫຼິ້ນນຳ ອັນນີ້ພີ່ນ້ອງເນາະ. ໂອ້ ຫຼັງຂ້າງໜ້ານີ້ຊິເປັນຫ້ອງຄົວບໍ່ ຫຼືວ່າອີ່ຫຍັງ ອັນນີ້ພີ່ນ້ອງເອີຍ. ຫຼຸດຜຸພັງເບິດແລ້ວອັນນີ້ເນາະ. ເບິ່ງຮອບໆກ່ອນເນາະ. ເຮືອນຊານລານແປ້ນນີ້ກໍທາງນ້າບ່າວເຮັດໃຫ້ວ່າຊັ້ນພີ່ນ້ອງເອີຍ. ແຕ່ວ່າໄມ້ນີ້ກໍໄມ້ທາງພໍ່ກ່ອນລາວທັນໄດ້ເສຍ ແລ້ວລາວອັນນ່າ ຫາເລື່ອຍໄມ້ໄວ້ໃຫ້ເນາະ ຊື້ໄວ້ແລ້ວ ບັດນີ້ບໍ່ມີຄົນປຸກສ້າງ ໃຫ້ນ້າບ່າວມາປຸກໃຫ້ພີ່ນ້ອງ ເຮືອນຫຼັງນີ້ກັນເນາະ. ໂອ້ ມີຮົ່ມກົກຂາມອັນນີ້ເນາະ. ພຸ້ນພີ່ນ້ອງເອີຍ ຝາປະຕູປ່ອງຢ້ຽມກໍຍັງສັງກະສີປິດກັ້ນອັນນີ້ເນາະ. ເອົາ ອັນນີ້ທາງນ້ອງກໍມີ ກໍຍັງມານອນຢູ່ນີ້ແຫຼະພີ່ນ້ອງ ເຮືອນຫຼັງນີ້ແຫຼະພີ່ນ້ອງເນາະ. ໄປເນາະ ໂອ້ຍເນາະ. ເບິ່ງເດ້ ນ້ອງລາເດ້ ຢູ່ຢູ່ບໍ່? ນ້ອງລາຢູ່ບໍ່ແມ່? ໂອ້ ໂດຍ ມາແລ້ວບໍ່? ໄດ້ຖາງໄຮ່ເນາະ. ປາດ ອັນນີ້ກໍຈະຕໍ່ອອກມາຈາກອີກເຮືອນຫຼັງໜຶ່ງ. ອັນນີ້ກໍຖ້າວ່າເປັນເຮືອນກະແມ່ນເນາະ ຫ້ອງຄົວກະແມ່ນພີ່ນ້ອງ ໝ່ອງເກັບເຂົ້າເກັບນ້ຳ ໝ່ອງໄວ້ເຄື່ອງຂອງຕ່າງໆກະແມ່ນ. ເບິ່ງກ່ອນເດີ. ໂອ້ ສະບາຍດີເດີ. ໂດຍ ເອົາ ເຮັດກິນຫຍັງເນາະນີ້? ເຮັດແຈ່ວຊິກິນສົ້ມ. ບັນຍາກາດເນາະ ບັນຍາກາດແບບນີ້ກິນສົ້ມໄດ້ແບບນີ້ເນາະ. ໂດຍ ໂດຍ ເອົາ ພີ່ນ້ອງເອີຍ ມາຫາທາງນ້ອງອີກເທື່ອໜຶ່ງ. ອັນ ໂທດເດີ ນີ້ໄມແດ່ ໂອ້ ແຈ່ວອັນແບບໃສ່ຫຍັງເນາະນີ້ ປາແດກບໍ່ນີ້ນະ? ບໍ່ ນ້ຳສົ້ມ. ຮະ? ນ້ຳສົ້ມ. ສົ້ມຜັກ. ນ້ຳສົ້ມຜັກ. ໂດຍ. ສົ້ມຜັກດອງເຮົານີ້ບໍ່? ໂດຍ. ໃສ່ສົ້ມຜັກແບບໃດ? ແບບນີ້. ໂອ້ ບໍ່ແມ່ນປາແດກບໍ່ນີ້ນະ? ໂດຍ ບໍ່ແມ່ນ. ໂດຍ ເອົາເນາະ ວ່າກັນໄປພີ່ນ້ອງເອີຍ. ໂອ້ຍ ເປັນເວລາທ່ຽງເນາະ ກິນເຂົ້າກິນນ້ຳແລ້ວບໍ່ນ້ອງ? ຍັງ. ຍັງບໍ່ທັນໄດ້ກິນຢູ່. ໂດຍ. ເອົາ ມາຢ້ຽມມາຢາມ ໄປຖາງໄຮ່ບໍ່ມື້ນີ້ນະ? ຈັກ ຕອນແລງຄືຊິໄປ ຕອນເຊົ້າໄປບໍ່ໄດ້ແລ້ວ. ເອົາ ເປັນນີ້ໄດ້ນະ? ມາແຕ່ລວມ. ມາແຕ່ລວມ? ໂດຍ. ເອົາ ລວມຫຍັງເນາະນະ? ລວມເຂົາຈົດໃບສົມຄົວ ແຕ່ນ້ອງບໍ່ມີໃບສົມຄົວ ເຂົາເລີຍໃຫ້ເມືອ. ໂດຍ ຄັນຊິເວົ້າກະມື້ນີ້ນີ້ ເປັນມື້ໂຄງການເພິ່ນມາຈົດລາຍຊື່ແມ່ນບໍ່? ໂດຍ. ຈົດລາຍຊື່ສຳມະໂນຄົວເນາະ. ໂດຍ. ແຕ່ວ່າເຈົ້າໄປມາແລ້ວບໍ່ມີສຳມະໂນຄົວ. ໂດຍ. ໂອ້ ເອົາ ຍັງບໍ່ໄດ້ມີ ຍັງບໍ່ໄດ້ຂຶ້ນຊ້ຳບໍ່ເນາະ? ຍັງ. ເຮັດແນວໃດບາດນີ້? ຕອນນັ້ນເຂົາເຮັດຢູ່ ແຕ່ບໍ່ມີເງິນ. ຄຳວ່າຈົດ ເຂົາເຮັດໃບສົມຄົວ ແຕ່ບໍ່ມີເງິນ ເລີຍບໍ່ໄດ້ເຮັດ. ຕາຍຄັກບາດນີ້ພີ່ນ້ອງເອີຍ ເປັນຄົນເຖື່ອນເດ້ນີ້ເນາະ. ໂດຍ. ບາດນີ້ອັນທາງອັນນີ້ເພິ່ນບອກໃຫ້ແນະນຳໃຫ້ເຮັດສຳມະໂນຄົວຊັ້ນບໍ່ບາດນີ້ລະ? ໂດຍ ລາວໃຫ້ແນະນຳໄປເຮັດຢູ່ເມືອງ. ຢູ່ເມືອງເຊໂປນເຮົາພຸ້ນລະເນາະ. ໂດຍ. ອໍ ໃຄດອກ ເຮັດກໍເຮັດຢູ່ສອງຄົນນີ້ລະວ່າເນາະ. ໂດຍ. ຢູ່ກັບແມ່ສອງຄົນເນາະ. ໂດຍ. ກໍຊິບໍ່ແພງປານໃດດອກເນາະ. ໂດຍ. ໂອເຄ. ຍັງບໍ່ເຄີຍເຮັດ. ບໍ່ ກໍຊິບໍ່ປານໃດດອກສອງຄົນ. ແຕ່ວ່າຕັ້ງແຕ່ເລີ່ມຕົ້ນມາກໍບໍ່ໄດ້ມີຈັກເທື່ອເລີຍບໍ່ນ້ອງ ສຳມະໂນຄົວກະ? ຍັງ. ອໍ ຕັ້ງແຕ່ຢູ່ກັບພໍ່ແຕ່ກີ້ກໍບໍ່ໄດ້ມີບໍ່? ບໍ່ມີເລີຍ. ໂອ້ ຄັນຊິເວົ້າກໍຖ້າໄປເຮັດນີ້ ເວົ້າເລື່ອງເລີ່ມໃໝ່ເລີຍເດ້ນີ້ເນາະ. ໂດຍ. ເລີ່ມໃໝ່ນີ້ກໍບໍ່ຮູ້ວ່າລາຄາ ຈັ່ງວ່າກັນແຫຼະນີ້ກໍເນາະ. ແຄ່ວ່າ ອັນນີ້ຊິໄປແຈ້ງພົນລະເມືອງເນາະ ເພິ່ນຮ້ອງວ່າແຈ້ງພົນລະເມືອງ ວ່າ ໂດຍ ຄອບຄົວນີ້ ແຕ່ລະຄອບຄົວນີ້ ມີໃຜແດ່ ອາຍຸເທົ່ານັ້ນເທົ່ານີ້ ມີຍາດພີ່ນ້ອງ. ເຂົາບໍ່ໄດ້ຈົດເລີຍ ເຂົາຖາມວ່າມີໃບສຳມະໂນຄົວບໍ່ ເຂົາວ່າບໍ່ມີ ແລ້ວກໍເມືອເລີຍ ເຂົາວ່າໃຫ້ໄປເຮັດຢູ່ເມືອງເອົາ ເຂົາວ່າ ເຂົາບໍ່ໄດ້ຖາມອີ່ຫຍັງເລີຍ. ແມ່ນ ເພາະວ່າເຂົາເຈົ້າມາຈົດພົນລະເມືອງນີ້ ຕ້ອງມີສຳມະໂນຄົວຂຶ້ນຕົວເລກຢ່າງດຽວໃດ໋. ໂດຍ. ບັດນີ້ກະ ໂອ້ ຍັງທາງນ້ອງກອງມີເດ້ຊະ. ເຂົາມີ ເຂົາ ນ້ອງກອງມີນະມີເນາະ. ໂດຍ. ແຕ່ວ່າທາງເຈົ້ານີ້ບໍ່ມີ. ໂອ້ ບໍ່ມີ. ໄປໂຮງໝໍອີ່ຫຍັງເຂົາກໍຖາມຢູ່ ແຕ່ບໍ່ມີ ພາແມ່ໄປ. ເຮັດແນວໃດສະບາດນີ້ເນາະ. ເວລາພາແມ່ໄປແລ້ວບໍ່ມີເງິນ ເຂົາເວົ້າຢາເທົ່ານີ້ເທົ່ານັ້ນ ກະບໍ່ມີເງິນ ເລີຍເມືອ. ແມ່ນ ເພາະວ່າໄປ ກ່ຽວກັບໄປຫາໝໍຫາຫຍັງ ເຮົາຕ້ອງມີສຳມະໂນຄົວເນາະ. ແມ່ນ. ຕົວນີ້ນີ້ສຳມະໂນຄົວ ຕ້ອງມີ ຕົວເລກ. ເຂົາເວົ້າຄັນມີໃບສົມຄົວ ເງິນອີ່ຫຍັງເຂົາຫຼຸດໃຫ້ ເຂົາເວົ້າ ແຕ່ບໍ່ມີ ແມ່ນ ເຂົາບໍ່ຫຼຸດໃຫ້ ເຂົາເວົ້າ. ໂອ້ ຕ້ອງເຮັດສຳມະໂນຄົວເດ້ບາດນີ້ເນາະ. ໂດຍ. ຫາເງິນເຮັດສຳມະໂນຄົວບາດນີ້. ຫາເງິນ ຈັກຊິຫາຈັ່ງໃດ ພີ່ນ້ອງເອີຍເນາະ. ແຕ່ວ່າທາງອັນນີ້ມັນມີເບິດແລ້ວເນາະ. ໂດຍ. ທາງນ້ອງ ອັນນີ້ທາງແມ່ນ້ອງແຕງຈິງເດ້ຊະ. ເຂົາກໍມີຄືກັນ. ອໍ ມີຄົບເບິດແລ້ວທາງນັ້ນ. ໂດຍ. ໂອ້ ເຫຼືອແຕ່ທາງເຈົ້າອັນນີ້ເນາະ. ໂດຍ. ມີແຕ່ຂ້ອຍກັບແມ່ບໍ່ມີ. ພີ່ນ້ອງເອີຍ. ເອົາເນາະ ອັນນີ້ເວົ້າເລື່ອງໃຊ້ເງິນເນາະ ເຮັດສຳມະໂນຄົວນີ້ ໂດຍ ເຈົ້າວ່າ ແມ່ນແລ້ວ ແພງຫຼືວ່າບໍ່ແພງຈັ່ງໃດກໍຕ້ອງເບິ່ງຕົວຈິງນຳກັນອີກເທື່ອໜຶ່ງ ອັນນີ້ກໍເນາະ. ໂດຍ. ຕອນທີແລກກໍວ່າຊິໄປແຈ້ງພົນລະເມືອງແລ້ວ ໄປແລ້ວເພິ່ນຖາມຫາສຳມະໂນຄົວບໍ່ມີ ແລ້ວເພິ່ນບອກໃຫ້ມາເລີຍ ບອກໃຫ້ກັບເລີຍລະວ່າ. ໂດຍ ເອົາຊະເນາະ ດຽວຈັ່ງວ່າຈັ່ງຄຸຍນຳກັນວຽກໂຕນີ້ເນາະ. ໂດຍ ເຮົາມີເງິນກໍຈັ່ງໄປເຮັດໄວ້. ກໍເລີຍຕອນເຊົ້ານະບໍ່ໄດ້ໄປຖາງໄຮ່ມື້ນີ້ເນາະ? ບໍ່ ແຖມຜູກແຂນຫຼານສາວກົງມີ ລູກອ້າຍລາວມື້ເຊົ້ານີ້. ເອົ້າ ເປັນຫຍັງນະ? ລາວເປັນໄຂ້ ຜູກແຂນ. ໂດຍ ມື້ເຊົ້ານີ້ ຜູກແຂນຢູ່ດີມີແຮງນີ້ບໍ່? ລາວເປັນໄຂ້ ແມ່ນ ລາວໃຫ້ຢູ່ດີມີແຮງນີ້ແຫຼະ. ກໍເລີຍບໍ່ໄດ້ໄປອັນນີ້ເນາະ. ໂດຍ. ຖາງໄຮ່ໃນຊ່ວງແລງຊັ້ນບໍ່ ໄປເຈົ້າວ່ານະ? ຊ່ວງແລງໄປ ແຕ່ຖາມແມ່ກ່ອນ ຫຼືວ່າຄະລຳ ຫຼືບໍ່ໄດ້ຄະລຳແບບນີ້. ເອົ້າ ຄັນເຂົາຜູກແຂນອີ່ຫຍັງຄະລຳຫຼືບໍ່? ຄັນວ່າຄະລຳກໍບໍ່ໄດ້ໄປ ໄປມື້ອື່ນອີກ ພັກຜ່ອນມື້ນີ້. ຖ້າວ່າມີການຜູກແຂນຫຍັງ ຖ້າວ່າໄປເຮັດວຽກຈັ່ງຊີ້ນີ້ກໍຢ້ານເຮັດບໍ່ໄດ້ບໍ່? ໂດຍ ຢ້ານເຂົາຂີ້ຮ້າຍແບບນັ້ນ. ເອົາ ເວົ້າອີ່ຫຼີ. ເອົ້າ ບໍ່ຊີ້ກໍເຄີຍມີຢູ່ອັນນີ້. ມີ ແບບວ່າເວລາຢ້ານໜູອີ່ຫຍັງເຂົາ ມັນມາກິນໝົດເຂົ້າ ເຮົາເລີຍບໍ່ໄດ້ໄປ ຢ້ານໜູອີ່ຫຍັງມາກິນ. ມັນຄະລຳແບບນັ້ນ. ອັນນີ້ກໍເວົ້າເຊື່ອຕາມປະເພນີເນາະ. ໂດຍ. ແຕ່ວ່າຄະລຳນີ້ກໍຖ້າວ່າຜູກຈັ່ງຊີ້ແລ້ວໄປເຮັດ ຢ້ານເຂົ້າມັນບໍ່ງາມເນາະ. ໂດຍ. ຢ້ານເຂົ້າບໍ່ງາມ ບໍ່ໄດ້ເປັນໄຂ້ ບໍ່ໄດ້ເປັນຫຍັງດອກ ແຕ່ຢ້ານເຂົ້າ. ກໍເຄີຍເຊື່ອຢູ່ບໍ່ນ້ອງ ແບບຊີ້ກະເຄີຍເຫັນຢູ່ບໍ່? ເຄີຍເຫັນຢູ່ເຂົາ ແບບວ່າເຂົາບໍ່ພັງ ເຫັນເວລາມາແຕ່ດອງອີ່ຫຍັງກັບເຂົ້າໄຮ່ແຫຼະ ເຂົ້າແລ້ວໝົດໜູກິນ. ແບບວ່າບອກວ່າມື້ນີ້ບໍ່ຕ້ອງໄປ. ໂດຍ. ຂະດຳນີ້ກໍຍັງໄປເຮັດຢູ່ຈັ່ງຊີ້ບໍ່? ໂດຍ. ບັດໄປເຮັດມາແລ້ວແມ່ນເຂົ້າໜູກິນເບິດເລີຍ. ເຮົາບໍ່ໄດ້ເຮັດ ແຕ່ເຮົາເຂົ້າຊື່ໆກໍບໍ່ໄດ້ ຄັນເຂົ້າໄຮ່ນີ້. ອໍ ອ້າວເນາະ ພີ່ນ້ອງ ກໍໄດ້ຍິນແຫຼະນີ້ເນາະ. ເຄີຍເຂົາເວົ້າຕາມເຂົາແລ້ວ. ໂອ້ ເພາະຈັ່ງວ່າເຮັດເຂົ້າໄຮ່ໄດ້ອັນຫຼາຍເນາະ. ອໍ ອັນຢູ່ຂ້າງຫຼັງນັ້ນເຂົ້າເບິດເລີຍແຫຼະນະພີ່ນ້ອງເອີຍ. ແຕ່ວ່າເບິ່ງມື້ວານນີ້ຍັງໜ້ອຍດຽວໜຶ່ງ ແຕ່ວ່າເຕັມທີ່ປະມານໄດ້ຢູ່ 10 ສອບ ເຈົ້າວ່າເນາະ. ໂດຍ. ເຂົ້າໄຮ່ປີນີ້ຊັ້ນບໍ່? ໂດຍ ເຂົ້າປີນີ້. ບັດນີ້ອັນຢູ່ຂ້າງຫຼັງໃນເຮືອນໃຫຍ່ນີ້ແມ່ນເຂົ້າເກົ່າບໍ່? ເຂົ້າເກົ່າ ໂດຍ ປີທີ່ແລ້ວບໍ່? ໂດຍ. ເຂົ້າປີທີ່ແລ້ວ. ເຮັດສອງຄົນຊັ້ນບໍ່ນ້ອງ? ໂດຍ ເຮັດສອງຄົນ ເອົາແຮງເຂົ້າ ຄັນແບບວ່າມັນກວ້າງແລ້ວເອົາແຮງເຂົ້າ. ເອົາແຮງເຂົ້າກຸງມີນັ້ນແລ້ວ. ຊ່ອຍກັນເນາະ. ໂດຍ ເອົາແຮງຊ່ອຍກັນ. ໂອ້ ຄັນບໍ່ໄດ້ເອົາແຮງກໍຜູ້ໜຶ່ງຊ່ອຍຜູ້ໜຶ່ງບໍ່ໄດ້ ເຂົ້າກໍຫຼາຍຄືກັນ. ຄົນໃນບ້ານເຂົາ ແບບວ່າໄຮ່ເຂົາ ຜູ້ໜຶ່ງກໍຊ່ອຍຜູ້ໜຶ່ງບໍ່ໄດ້ແລ້ວ ເອົາແຮງນັ້ນແລ້ວ ຊ່ອຍຕາມເອົາແຮງນັ້ນແລ້ວ. ໂດຍ ໂອ້ ແຕ່ວ່າເຂົ້າງາມເນາະ. ໂດຍ ງາມ. ໂອ້ຍ ກຸ້ມປີດອກນີ້ເນາະ ຢູ່ນຳກັນສອງຄົນເນາະ. ໂດຍ ກຸ້ມຢູ່ສອງຄົນ. ບັດນີ້ອັນທາງເອື້ອຍຜູ້ທີ່ເພິ່ນມີຄອບຄົວ ເພິ່ນມາຢ້ຽມມາຢາມຢູ່ບໍ່ຊະເນາະ? ລາວມາຢູ່. ແຕ່ລາວກໍທຸກຄືກັນ ລາວກໍຊ່ອຍບໍ່ໄດ້ຄືກັນ ຄັນເຮົາທຸກ ຄັນເຮົາບໍ່ໄດ້ເຮັດເອງເຮັດ ເຂົ້າທາງເຂົ້າກໍທຸກຄືກັນ ເຂົ້າກິນກໍບໍ່ມີຄືກັນ. ຢູ່ບ້ານເມືອງໃດອັນນັ້ນນະ? ຢູ່ບ້ານສະກີພີນ. ເອົາໃກ້ໆນີ້ບໍ່? ໂດຍ. ທັງສອງເລີຍບໍ່? ຜູ້ໜຶ່ງເອົາຢູ່ບ້ານວັງບິງ ຜູ້ໜຶ່ງ. ອໍ ຜູ້ໜຶ່ງຢູ່ໄກແດ່ເນາະ. ໂດຍ. ຜູ້ນັ້ນໄດ້ກິນຢູ່ເຂົ້າ ລາວຢູ່ທາງພູແຫຼະ ເຂົ້າລາວກໍງາມຄືກັນ. ທາງນີ້ແຫຼະ ໄກຢູ່ຊັ້ນເນາະ. ໂດຍ ທາງນີ້ກະລູກລາວຫຼາຍ ແລ້ວກະລາວກໍບໍ່ໄດ້ຫຼາຍຄືກັນ ເຂົ້າເຂົາ ລູກຫຼາຍ ກິນບໍ່ກຸ້ມ. ໂອ້ຍເນາະ ດີແລ້ວ ຄັນນັ້ນເຂົາເຈົ້າມາຢ້ຽມມາຢາມຢູ່ເນາະ. ໂດຍ. ເອົາເບິ່ງເບິ່ງຊະພີ່ນ້ອງ ບັດນີ້ອັນ ຖາມໂຕນີ້ກ່ອນບັດນີ້ເນາະ ອັນນີ້ນະ ຕອນທີແລກນະວ່າຊິເຮັດເຮືອນຄົວບໍ່ ຄືອັນໝ່ອງນອນອັນນີ້ນະເນາະ? ວ່າຊິເຮັດເຮືອນຄົວ. ອັນນີ້ໄດ໋. ໂດຍ ຢູ່ຫັ້ນຝົນຕົກແລ້ວມັນປຽກໝົດເລີຍ ເຮັດກິນບໍ່ໄດ້. ອໍ ກໍເລີຍອັນຍ້າຍຂຶ້ນມາເຮັດຢູ່ນີ້ບັດນີ້ເນາະ. ໂດຍ ແຕ່ນີ້ກໍຍັງບໍ່ແລ້ວ ຄັນຝົນຕົກກໍປຽກໝົດນີ້. ແຕ່ວ່າຊຸດເທິງຫຼັງຄານີ້ຊິດີແດ່ຢູ່ນີ້ເນາະ. ໂດຍ. ບໍ່ຮົ່ວແລ້ວ ແຕ່ວ່າມັນສາດເນາະ. ຖ້າມີແນວແອ້ມນີ້ ເປັນພວກຜ້າກະຈາດຫຍັງໄວ້ຊີ້ກໍໂອເຄຢູ່ແມ່ນບໍ່ນ້ອງ? ຢູ່ນີ້ບໍ່? ໂດຍ. ຜ້າກະຈາດ ໄດ້ຢູ່ ອ້ອມໃສ່ນີ້ໄດ໋. ໂຕມັນເປັນແຜ່ນສີຂາວນັ້ນບໍ່? ບໍ່ ບໍ່ແມ່ນແຜ່ນອັນນັ້ນ ແຜ່ນລຽບອັນນັ້ນນະ. ອັນນີ້ ແຜ່ນລຽບ ຜ້າກະຈາດຫັ້ນນະ ຜ້າຫຍັງ ຜ້າໄມ້ເຮ້ຍຫຍັງຫັ້ນນະ ຜ້າໄມ້ຫັ້ນນະ. ຜ້າໄມ້ບໍ່? ຜ້າໄມ້. ມັນຄືແບບນີ້ບໍ່? ບໍ່ນ້ອງ ມັນເປັນຄ້າຍໆ ຄື ຈັກຊິເວົ້າແນວໃດ ຜ້າກະຈາດ ຜ້າໄມ້ຫັ້ນນະ ເປັນແຜ່ນປະມານ ມັນຈັ່ງເຢັນ. ຈັກຊິເວົ້າຊື່ແນວໃດ ເຈົ້າກໍບໍ່ເຄີຍເຫັນເນາະ. ບໍ່ເຄີຍເຫັນ. ແຕ່ສ່ວນຫຼາຍນັ້ນກໍແບບຕໍ່ເຕີມ ແລ້ວເຂົາເຈົ້າເຮັດຫ້ອງຄົວຫ້ອງຫຍັງນະ ມັນກໍງ່າຍ. ອັນນີ້ສັງກະສີເກົ່າອັນນີ້ເນາະ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ. ເອົາ ລຸກມາເບິ່ງພີ້ກ່ອນຊັ້ນນະ ພີ່ນ້ອງ. ອັນໄປເອົາສົ້ມຫຍັງເກາະມາກິນຫຍັງເຈົ້າວ່ານະ? ເອົາໝາກໝີ່. ໝາກໝີ່ຢູ່ໃສນະ? ຢູ່ລຸ່ມ. ອໍ ໂທ້ ໄກຢູ່ບໍ່ເນາະ? ບໍ່ໄດ້ໄກນີ້ ທາງລຸ່ມບ່ອນເຮືອນຊາວກົງມີແຫຼະ. ເອົາມາກິນກັບໃຜນະ? ກິນກັບເອື້ອຍ ໝູ່ລາວເມືອໝົດແລ້ວ. ໂດຍໆ ເອົາ ດຽວຈັກໜ້ອຍໄປເບິ່ງນຳກັນເນາະ. ໂດຍ. ໄປເບິ່ງມີດ ແລ້ວກໍພໍດີແລ້ວ ບໍ່ຊຽງຊິເອົາຖົງຍັງຊີບໃຫ້. ໂດຍ. ພີ່ນ້ອງເອີຍເນາະ ອັນນີ້ມັນຫຍັງຊະນີ້ນ້ອງ ຄຸບໍ່ນີ້ນະ? ໂດຍ ຄຸ. ມັນຄືຫຼຸດໄປແນວນີ້ນະ? ມັນແຕກໝົດແລ້ວ. ຄຸຖັງກະລະມັງເນາະ. ໂດຍ. ເທິງພີ້ນະ ໝ່ອງນອນເຈົ້າຢູ່ພີ້ເນາະ. ໂດຍ. ໂດຍ. ບ່ອນນອນ. ເຈົ້າບໍ່ໄດ້ມີປະຕູປິດບໍ່ນີ້? ບໍ່ມີ. ອໍ ຢູ່ນີ້ລະຫວາ? ມັນມີແຕ່ຕະປູ ແລ້ວກໍເອົາເຊືອກ. ບໍ່ໄດ້ມີອັນລັອກກອນລັອກຫຍັງບໍ່? ບໍ່ມີ. ໂອ້ ໂລ່ງເນາະ. ໂອ້ ສະອາດສະອ້ານດີພີ່ນ້ອງເອີຍ. ນອນຢູ່ນີ້ນັ້ນສາມຄົນບໍ່ນ້ອງ? ສາມຄົນ ສີ່ຄົນ. ມີໃຜແດ່? ເອື້ອຍຊາວກົງມີລາວ ເຮືອນລາວເພໝົດແລ້ວເດ້ ມັນຫັກໝົດແລ້ວ ໄມ້ລາວນອນບໍ່ໄດ້. ອັນວ່າແມ່ນ້ອງໃຈດີຫັ້ນບໍ່? ໂດຍ ລາວເລີຍຂໍນອນຢູ່ນີ້. ແລ້ວກະທາງອັນນ້ອງກອງມີເນາະ. ໂດຍ. ແລ້ວກະເຈົ້າກັບແມ່ເນາະ. ໂດຍ. ນອນນຳກັນສີ່ຄົນ ມີແຕ່ຜູ້ຍິງເນາະ. ໂດຍໆ ເອົາ ສາພີ່ນ້ອງເນາະ ບໍ່ໄດ້ເຫັນອັນ ຟັງເບິ່ງ ຄັນວ່າ ຖາມເບິ່ງແມ່ເຈົ້າເບິ່ງ ຄະລຳຢູ່ບໍ່? ຄະລຳເຮັດຫຍັງ? ໄປຖາງໄຮ່ເຈົ້າເວົ້າເດ້. ເອົາລົງໄປນັ້ນກໍແຫຼະ. ເອົາທາງນີ້ເລີຍກໍໄດ້ເນາະ. ວ່າຊິລົງໄປທາງພຸ້ນກໍໄດ້. ໂດຍ. ເຮົາຈະຂຶ້ນໄປພຸ້ນກໍໄດ້. ໂອ້ ມັນບໍ່ຫັກບໍ່ນີ້? ມັນຫັກໝົດແລ້ວ ແຕ່ແມ່ເຮັດໃໝ່. ທັນໃດ ແມ່ຈະເຮັດໃຫ້ໃໝ່ເນາະ. ໂດຍ. ອັນນີ້ບໍ່ ຫ້ອງຄົວເຮັດຢູ່ເຮັດກິນນະເນາະ. ໂດຍ. ໃຫ້ຈຸຢູ່ນີ້ ອັນນີ້ເນາະ. ໂດຍ ຍາມຝົນຕົກປຽກໝົດເລີຍ. ໂອ້ ບໍ່ຕິແລ້ວ ນີ້ກໍໄປເບິດແລ້ວເນາະ. ອັນນີ້ແຕ່ກ່ອນນີ້ເປັນຫຍັງຊະນີ້ນະ? ຄອກແບ້ບໍ່? ຄອກຫຍັງ? ຄອກເຮືອນບໍ່? ເຮືອນເກົ່າອັນນີ້. ຮະ? ເຮືອນເກົ່າ. ອັນນີ້ໄດ໋? ໂດຍ. ໂອ້ ເຮືອນເກົ່າບໍ່ນີ້ນະ? ໂດຍ. ຕະກີ້ນະນອນຢູ່ນີ້ບໍ່ແມ່ຕູ້? ເຈົ້າກໍນອນຢູ່ນີ້ບໍ່? ນອນຢູ່ນີ້. ອໍ ຕອນນັ້ນເກົ່າບ່ອນນີ້ ແຕ່ກະຖອນອອກແລ້ວກໍມານອນຢູ່ນີ້. ເຮືອນເກົ່າແລ້ວ ບັດນີ້ໄລ່ໃໝ່ກໍຍັງບໍ່ທັນໄດ້ມ້າງຢູ່ເນາະ. ໂດຍ. ໂດຍໆ ເອົາ ນັ້ນແຫຼະເນາະ. ຖາງໄຮ່ເນາະ ໄປຖາງໄຮ່ໄດ້ບໍ່ມື້ນີ້ແມ່? ຮະ? ເນາະຕັນແນ່ ເນາະຕັນໄປປະຕາລຕະເບືອ ຄະລຳບໍ່? ໄປຈອດວີ ບໍ່ໄດ້ມື້ນີ້ເນາະ. ໂອ້ ຫັ້ນ ບໍ່ໄດ້ເຫັນໄຮ່ລາວຊ້ຳ ແຕ່ວ່າໄກຢູ່ບໍ່ເນາະ ໝ່ອງເຈົ້າເຫັນໄຮ່ນະ. ລູກເພິ່ນກໍລູກອັນຕະນີ້ ອັນໄທເດີລະໄໝ ວ່າເຈົ້າລົງມາພີ້ກໍໄດ້ ວ່າຈະໄປເອົານັ້ນຢູ່ ລົງມາພີ້ກໍໄດ້ ໃຫ້ເພິ່ນອັນນີ້ຫຼິ້ນຊະ. ແຕ່ວ່າໄຮ່ເຈົ້ານັ້ນໄກຢູ່ບໍ່? ບໍ່ໄດ້ໄກ ບໍ່ໄດ້ໄກບໍ່? ອ້ອມທາງເຮືອນແມ່ຕິຈິງກໍເຫັນ. ມິດເຮືອນນ້ອງຕິຈິງໄປກໍແມ່ນບໍ່? ໂດຍ. ໂດຍໆ ເອົາ ເພິ່ງເບິ່ງຊະ ຄັນວ່າບໍ່ໄດ້ເຮັດວຽກກະ ເພິ່ງເບິ່ງຕອນແລງກໍຈັ່ງພາໄປເບິ່ງແດ່ເດີ. ໂດຍ. ໄປເບິ່ງອັນສວນໝ່ອງ ປູກເຂົ້າເນາະ. ໂດຍ. ອັນນີ້ມັນແດດຮ້ອນແຮງພີ່ນ້ອງເອີຍ. ໂອ້ ໃຊ້ອັນອຸປະກອນວ່າຊິໄປເອົາອັນໝ້ຽງຢູ່ໃສເກາະ? ຢູ່ພຸ້ນ. ຢູ່ພຸ້ນບໍ່? ໂດຍ. 23 ປີແລ້ວເຈົ້າເນາະ? 24 ປີ. 24. ໂດຍ. ເອົາອັນ ສາວກົງມີ 23. ອໍ ທາງນັ້ນ 23 ເນາະ. ໂດຍ. ເປັນເອື້ອຍປີໜຶ່ງເນາະ. ໂດຍ. ໂອ້ ແດດ ຂາຍກ້ວຍແລ້ວທາງນີ້ບັດນີ້ເນາະ. ເອົາ ສັງກັບເຢາະຕາ ຕາຊົ່ວມາ ເຢາະເອັດ ອາກີແຮຈຳແມ່ງ ເອັດປານໃດ ແທ້ນະ ຢູ່ໃສນະ? ນີ້ບ່ອນນີ້ກົກມັນ. ຄັນເຖາະ. ໂອ້ ບໍ່ໄດ້ເຄີຍຍ່າງມາຈັກເທື່ອເດ້ນີ້. ລົງໄປນີ້ຈະເປັນຫ້ວຍບໍ່ນ້ອງ ຕາໜ້າໄປນີ້? ໂດຍ. ຫ້ວຍທາງນັ້ນ ບ່ອນນັ້ນ ເປັນຫ້ວຍເນາະ. ໂດຍ. ມີຫຍັງ ໝາກມີ້ຊະບໍ່ ເຈົ້າວ່ານະ? ໂດຍ ແມ່ນແລ້ວ. ໂອ້ ໄຄຢູ່ ໝາກມີ້ກໍເນາະ ເຕັມຢູ່. ອໍ ນຳຊິກິນອັນນີ້ ໝາກມີ້ລຸງນັ້ນແຫຼ້ວ. ໝາກມີ້ພໍ່ເຂົາກົງມີ. ໂອ້ຍ ເຕັມຢູ່ເນາະ ຊ່ຳຊິກິນ. ບໍ່ຕ້ອງປີນເນາະ ເອົາແບບງ່າຍໆໂລດ. ເອົາໄປໂລດລະ ກິນນຳກັນຈັກຄົນຊະເນາະ? ສາມສີ່ຄົນ. ສາມສີ່ຄົນ ພໍຢູ່ບໍ່? ເອົາ ພໍ ໜ່ວຍໃຫຍ່ໂລດ ເປັນຫຍັງ? ເອົາໄວ້ກິນ ໃຫ້ມັນສຸກ. ເອົາໄວ້ກິນສຸກເນາະ. ໂດຍ. ໂອ້ ອັນນີ້ສວນມັນນີ້ ລົງມານີ້ ຝັ່ງໃຜຊະນີ້ນະ? ເຂົາກົງມີໝົດ. ແມ່ນໝົດເລີຍບໍ່ ລຸງບຸນກະ? ໂດຍ ແມ່ນໝົດ ນີ້ກໍແມ່ນ ທາງນັ້ນກໍແມ່ນ. ໂອ້ ທາງນັ້ນ ອັນເຈົ້າ ອັນວ່າ ທາງນັ້ນ ຂອງອ້າຍລາວ ທາງນັ້ນ ເບື້ອງນັ້ນ. ອັນວ່າເຈົ້າບໍ່ໄດ້ມີສວນມັນບໍ່ຊະ? ມີ ແຕ່ຂໍເຮັດດິນເຂົາ. ຢູ່ໃສນະມັນເຈົ້າ? ຢູ່ເທິງພຸ້ນ. ອໍ ບ່ອນສວນສາວກົງມີ ແຕ່ ສວນຕະລຸ່ມພຸ້ນບໍ່? ບໍ່ ຕະມິດຂຶ້ນພູນີ້ ຂຶ້ນພູນີ້ ຂຶ້ນໄປແມ່ນເລີຍແມ່ນບໍ່? ແມ່ນ ພັກທາງຢູ່ເທິງ. ອໍ ໂອ້ ເຈົ້າກໍຍັງເຮັດມັນຢູ່ເນາະ ເຈົ້າກໍເນາະ. ໂອ້ ເກັ່ງແທ້ນີ້. ບໍ່ໄດ້ເຮັດມັນກະຈັກຊິເອົາຫຍັງຊື້ ແປ້ງນົວອີ່ຫຍັງເກືອ. ນີ້ດີໆເນາະ. ໂດຍ. ເຮັດກັບແມ່ແນ່ເນາະ. ໂດຍ ເຮັດກັບແມ່. ເທົ່າກັບເຮັດກັບແມ່ນີ້ກໍສອງຄົນຄືເກົ່າເນາະ. ໂດຍ. ວ່າເຮົາຢູ່ສອງຄົນ. ສອງຄົນ. ບໍ່ໄດ້ສອງຄົນ ຈັກໃຜຊິມາຊ່ອຍ ເຂົາກໍເຮັດເຮືອນເຂົາ. ໂດຍ ໂດຍ ເອົາຊະເນາະ ດຽວຍ່າງຂຶ້ນ ເຈົ້າຍ່າງຂຶ້ນໄປພີ້ ແລ້ວຍ່າງໄປລົດອ້າຍກໍໄດ້ເດີ. ໂດຍ. ດຽວໄປເອົາອັນນັ້ນກ່ອນ ຖົງຈັ່ງຊີ້ໃຫ້ນ້ອງເພິ່ນກ່ອນ. ໂອ້ ມື້ນີ້ຄະລຳເຮັດວຽກບໍ່ໄດ້ມື້ນີ້ເນາະ. ໂດຍ. ມີການຜູກແຂນແລ້ວ ຄັນໄປລວມນັ້ນໄດ້ຢູ່ໄປ. ອັນນີ້ຜູກແຂນບໍ່ໄດ້ ເຮັດດອງກໍຄືກັນ ໄປບໍ່ໄດ້ຄືກັນ. ເຮັດດອງນີ້ກໍຜິດເນາະ. ໂດຍ. ເອົາ ພີ້ກໍໄດ້ນ້ອງ ນ້ອງທະລຸມາພີ້ກໍໄດ້. ທາງນີ້ບໍ່? ໄປພີ້ກໍໄດ້. ແດດແຮງພີ່ນ້ອງເອີຍ. ກຳລັງກິນເນາະ ຕຳໝ້ຽງ ໂອ້ ຄັກຢູ່ແລ້ວພີ່ນ້ອງ. ໃຫ້ກິນນຳກັນບໍ່? ໂອ້ຍ ບໍ່ເຄີຍກິນຊ້ຳນ້ອງ ແລ້ວລະ ບໍ່ເຄີຍກິນຊ້ຳ. ເອົາໄວ້ໂອກາດໜ້າກ່ອນເນາະ ຊິລອງເບິ່ງ. ໂດຍ. ໂອ້ ຫັນມາຝັ່ງນີ້ກໍໄດ້. ເອົາ ອັນວ່າ ດຽວເດີ ມາຊິເອົາອັນນີ້ໃຫ້ ຫຍັບມາພີ້ກໍໄດ້ເຈົ້າ. ດຽວຊິເອົາເຂົ້າມາພີ່ນ້ອງ ຖົງຍັງຊີບນີ້ນະ. ຕອນແລງເດີ ຊິມາຫາໃໝ່ເດີ. ໂດຍ. ຊ່ວງຕອນແລງ ໄປເບິ່ງໄຮ່ອັນນີ້ພີ່ນ້ອງ ຕິດຕາມເບິ່ງອັນນີ້. ເຂົ້າເປັນຖົງຍັງຊີບ ເປັນຖົງນ້ອຍ ເພາະວ່າອ້າຍເຮັດໄປແຈກຫຼາຍຄົນຫັ້ນນະ. ໂດຍ. ມັນຈັ່ງໄດ້ທົ່ວເຖິງ. ເອົາ ອັນນີ້ຖືເຂົ້າກ່ອນລະ. ກໍຂອບໃຈ. ອັນນີ້ເຂົ້າເດີ. ໂດຍ. ແລ້ວກໍນີ້ເພີ່ມອີກຖົງໜຶ່ງກໍໄດ້. ອັນນີ້ມີໝີ່ນຳໂຕນີ້ ອ່ະ ເປັນສອງຖົງເນາະ. ໂດຍ. ເປັນເຂົ້າທາງຜູ້ໃຫຍ່ໃຈບຸນເພິ່ນເນາະ. ຂອບໃຈທາງຜູ້ໃຫຍ່ໃຈບຸນເດີ. ໂດຍ. ເອົາ ທາງແມ່ໃຈດີເພິ່ນຢູ່ຕ່າງປະເທດເນາະ. ໂດຍ. ປົກກະຕິນີ້ຊິມີເກືອ ປາແດກ ແປ້ງນົວ ແຕ່ວ່າຮອບນີ້ນີ້ບໍ່ມີເນາະ. ໂດຍ. ເອົາເລີຍ ມີແຕ່ເຂົ້າກັບໝີ່. ໂດຍ ເອົາ ເຊີນແຊບເດີນ້ອງເດີ. ໂດຍ. ທາງເບິ່ງຊ່ວງແລງໆ ເຮົາຊິມາຢ້ຽມຢາມໃໝ່ເດີນ້ອງເດີ. ໂດຍ. ໂດຍ ເອົາເນາະ ຢູ່ດີມີແຮງ. ຂອບໃຈເດີ ສະບາຍດີ. ໂດຍ ເອົາເນາະ ເອົາເດີ ເອົາໄມ້ມາກໍໄດ້. ໄປ ໄປລະເດີ. ເນາະ ພີ່ນ້ອງເອີຍ ເອົາ ຖືວ່າຄັ້ງແລກເນາະ ໄດ້ພູດໄດ້ຄຸຍ ຮູ້ຈັກນຳກັນ ສຳລັບທາງນ້ອງລາເນາະ ພີ່ນ້ອງເນາະ. ຢູ່ກັບແມ່ສອງຄົນເນາະ. ບໍ່ຊຽງເຂົ້າໃຈຕົງທີ່ວ່າຢູ່ກັບແມ່ສອງຄົນນີ້ແຫຼະ ພີ່ນ້ອງ ເພາະວ່າລາວກະເປັນຜູ້ຍິງ ແລ້ວກະຮັບພາລະຫຼາຍສິ່ງຫຼາຍຢ່າງ ປູກມັນນຳ ແລ້ວກະເຮັດ ອັນວ່າປູກເຂົ້ານຳເນາະ ພີ່ນ້ອງເນາະ. ກະບໍ່ໄດ້ແຕກຕ່າງກັບນ້ອງກອງມີເນາະ ແຕ່ວ່ານ້ອງກອງມີນີ້ ເຂົາເຈົ້າຍັງວ່າມີຄອບຄົວໃຫຍ່ ແລ້ວກະຢູ່ນຳກັນຫຼາຍຄົນເດ້ ພີ່ນ້ອງ ຍັງພໍໄດ້ຊ່ອຍກັນຢູ່. ແຕ່ນີ້ນີ້ນ້ອງເພິ່ນນີ້ຜູ້ດຽວ ຊ່ຳຜູ້ດຽວ ແລະແມ່ລາວກໍເຖົ້າແລ້ວເນາະ ພີ່ນ້ອງເນາະ. ຊ່ອຍວຽກກໍຄືເວົ້າຫັ້ນແຫຼະເນາະ ຊ່ອຍກໍເທົ່າທີ່ຊ່ອຍໄດ້ເນາະ ທາງອັນຜູ້ເປັນແມ່ລາວກໍ ເອົາ ຫັ້ນແຫຼະ ພີ່ນ້ອງເນາະ. ຈັ່ງໃດກໍຕິດຕາມຮັບຊົມ ແລ້ວກໍເບິ່ງນຳກັນອີກຕໍ່ໄປເນາະ. ດຽວຄລິບນີ້ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ອາກາດແດດຮ້ອນອ້າວແຮງເນາະ.